ກາບສະບາຍດີ ສະຫວັດດີຈ້າພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ມີເລື່ອງຊິມາປຶກສາ FC ພີ່ນ້ອງ. ຄືມື້ນີ້ກະເປັນມື້ຂຶ້ນບ້ານໃໝ່ເອື້ອຍໝີເນາະ, ເຮົາກະພາກັນມາເຮັດພິທີຂຶ້ນບ້ານໃໝ່ ກະລາບລື່ນສຳເລັດໄປດ້ວຍດີເນາະພີ່ນ້ອງ. ເປັນງານທີ່ວ່າຈັດແຕ່ພາຍໃນຄອບຄົວເຮົາພີ່ນ້ອງເອີຍ, ເພາະວ່າເອື້ອຍໝີເພິ່ນກະຍາກແດ່ພີ່ນ້ອງ. ແມ່ນ. ຍາກຫັ້ນຍາກນີ້ເນາະ, ກະເລີຍຈັດພໍຈະແລ້ວພິທີກະພໍພີ່ນ້ອງ. ກັບງົບກະບໍ່ຫຼາຍແດ່ຫັ້ນນະພີ່ນ້ອງ. ແມ່ນ. ເຮັດພິທີໃຫ້ແລ້ວເນາະ. ມື້ນີ້ຊິມາປຶກສາ FC ເລື່ອງເຮົາສອງຄົນຊິພາກັນເຮັດຮ້ານອາຫານສາວລາວເຊໂນພີ່ນ້ອງ, ກະເລີຍວ່າຊິມາປຶກສາພີ່ໆ FC ວ່າເປັນແນວໃດ ພໍຊິເປັນໄປໄດ້ບໍ່ພີ່ນ້ອງ. ກະຄືຊິເປັນອາຫານແບບພວກປະເພດອາຫານລາວເນາະ, ເປັນອາຫານທີ່ເຮົາກິນນີ້ແຫຼະພີ່ນ້ອງ, ແຕ່ວ່າເຮົາຊິມາເຮັດ ອາຫານຂາຍລາວ ກະຊິມີແກງໜໍ່ໄມ້ ຕຳໝາກຫຸ່ງ ປີ້ງປານິນເນາະພີ່ນ້ອງ, ແລ້ວກະຊິມີຫຍັງອີກ ກະມີ ມີກ້ອຍກຸ້ງ ກ້ອຍກຸ້ງ ເຕັ້ນ. ໜ້າຊິເປັນອາຫານຕາມລະດູການພີ່ນ້ອງເອີຍ, ເພາະວ່າເຮົາຕ້ອງເຮັດຕາມລະດູການເດ້. ກະຄືເຮົາກະຍາມທີ່ມັນມີ ຄືຍາມກະປູແດງ ເຮົາກະເຮັດເມນູກະປູແດງ. ແມ່ນ, ແຕ່ວ່າເຮົາກະຕ້ອງມີ ມີຕຸນໄວ້ແດ່ເນາະ, ຖ້າອັນໃດເປັນຕາຕຸນໄວ້ ເຮົາກະຕຸນ. ຖ້າເມນູໃດມັນມີ ເຮົາກະຊິມາຂຽນໃສ່ວ່າມື້ນີ້ມີເມນູນີ້ເນາະພີ່ນ້ອງ, ມີເມນູນີ້ຫັ້ນນະ. ແລ້ວກະກ້ອຍຫອຍບໍເນາະພີ່ນ້ອງ, ແລ້ວກະອີ່ຫຍັງ ມ້ຽງກຸ້ງເນາະ, ກະເປັນອາຫານແບບລາວໆເຮົານີ້ແຫຼະພີ່ນ້ອງ. ເຮົາຕ້ອງເຮັດເມນູປະເພດໃດແດ່ນີ້? ພັນປາ ພັນອາຫານທະເລມີບໍ່? ເພາະວ່ານ້ອງໂຕກຽວເຮັດແຈ່ວແຊບແຮງພີ່ນ້ອງ. ແຈ່ວອັນຊີຟູດທີ່ນ້ອງໂຕກຽວເຮັດນະ ມັນຊິເຂົ້າກັບອາຫານທະເລ. ເວລາກິນນີ້ ປ້າ ພີ່ນ້ອງເອີຍ ຈະມີກິນຫຼາຍແຮງ. ພັນໃສ່ເຂົ້າປຸ້ນແຊບໆ. ມື້ທີ່ວ່າວັນເກີດນ້ອງໂຕກຽວເນາະ ເຮັດນ້ຳຈິ້ມແຊບ. ນ້ຳຈິ້ມແຊບແຮງພີ່ນ້ອງ. ກະຄືເຮົາກະຢາກຫາລາຍໄດ້ເສີມຫັ້ນແຫຼະພີ່ນ້ອງ, ຄັນຊິເວົ້າແລ້ວກະເຮົາຊິພາກັນເຮັດຢູ່ທີ່ບ້ານເອື້ອຍໝີເດີພີ່ນ້ອງ, ທຸລະກິດນີ້ນະ. ແມ່ນ. ກະຄືຊິເຮັດໃສ່ໝ່ອງນີ້ເລີຍພີ່ນ້ອງເບິ່ງ. ນີ້ ຕົງນີ້ ຕົງທີ່ມີຕົ້ນໝາກມ່ວງນີ້ນະພີ່ນ້ອງ ເປັນພື້ນທີ່ທີ່ວ່າຍັງບໍ່ທັນຖົມເນາະ. ຖ້າວ່າເຮົາຊິເຮັດໝ່ອງນີ້ ເຮົາກໍຕ້ອງໄດ້ສັ່ງດິນມາຖົມອີກໄດ໋ນີ້ ປັບໃຫ້ສູງຂຶ້ນອີກນິດໜຶ່ງ. ປັບທັງດິນດ້ວຍ ແລ້ວກໍຫາງົບອີກພີ່ນ້ອງເອີຍ. ອັນນີ້ກໍມາເລົ່າເວົ້າຄວາມຝັນສູ່ພີ່ນ້ອງຟັງກ່ອນເນາະ. ພໍຊິເປັນໄປໄດ້ຢູ່ບໍ່ເນາະພີ່ນ້ອງ? ຄືບາງເທື່ອ FC ເພິ່ນມາຫາເຮົາຫັ້ນນະ ເພິ່ນກໍຢາກກິນສີມືເຮົາ ແບບນີ້ຫັ້ນນະພີ່ນ້ອງ. ກະຖ້າເຮົາຂາຍອາຫານກະ FC ກະສາມາດມາຫາເຮົາໄດ້ໂດຍຕົງ ເພາະວ່າເຮົາຈະເສຍພາສີ ເຮົາເສຍພາສີແບບຮ້ານອາຫານນະພີ່ນ້ອງ. FC ມາບາດນີ້ກະບໍ່ຕ້ອງຢ້ານເລີຍວ່າມັນຈະເປັນບັນຫາ ມັນຈະເກີດບັນຫາຫຍັງນະພີ່ນ້ອງ. ກໍຄືອັນນີ້ໃຫ້ມັນສະດວກສະບາຍແກ່ FC ເພິ່ນມາ ຢາກມາຫາເຮົາຫັ້ນນະພີ່ນ້ອງ. ພໍຊິເປັນໄປໄດ້ຢູ່ບໍ່ເນາະ? ກໍເລີຍວ່າພາກັນຄິດວ່າຊິພາກັນເຮັດຮ້ານອາຫານພີ່ນ້ອງເອີຍ. ຢາກເຮັດຮ້ານອາຫານພີ່ນ້ອງ ເພາະວ່າທີ່ຕົງນີ້ມັນກະກວ້າງພໍໄດ້ເຮັດຢູ່ໄດ໋ພີ່ນ້ອງເອີຍເນາະ. ມັນເປັນພື້ນທີ່ເປົ່າວ່າງພີ່ນ້ອງ. ແມ່ນ. ແລ້ວກະອີກຢ່າງໜຶ່ງຄືເຮົາໄມ່ໄດ້ເຊົ່າທີ່ດິນ. ແມ່ນ. ເນາະພີ່ນ້ອງ ກໍຄືມັນຈະມີແຕ່ເສຍເງິນລົງທຶນຫັ້ນແຫຼະ ມີແຕ່ເງິນລົງທຶນທີ່ວ່າທຳຮ້ານ ທຳຫ້ອງຄົວ ຊື້ໂຕະຫັ້ນນະພີ່ນ້ອງ. ແມ່ນ. ຄືເຮົາຖົມທີ່ດິນແລ້ວເນາະ ເຮົາກະເອົາຜ້າຄຸມນະໝີ ເຮົາຊິເຮັດເປັນແບບມິນິມອລນະພີ່ນ້ອງ. ເອົາຜ້າຄຸມອັນ ຄຸມດິນຫັ້ນນະ ແລ້ວກໍເອົາຫີນບົດ ຫີນບົດ ຫຼືວ່າຫີນ ເຂົາເອີ້ນຫີນກວດບໍ່ໝີ? ແມ່ນ. ຫີນອີ່ຫຍັງ? ກວດ ຫີນກວດ ຫີນສີຂາວນະ. ແມ່ນ ເອົາມາຖົມ ເອົາມາເທິງມັນ ແລ້ວກະຊື້ໂຕະປິກນິກມາເນາະພີ່ນ້ອງ ຈັກສອງຊຸດ ຊຸດໜຶ່ງມັນກໍຈະນັ່ງໄດ້ປະມານຫົກຄົນນະພີ່ນ້ອງ ປະມານນີ້. ແລ້ວກໍວ່າຊິມີເມນູຍຳເນາະ ຍຳທີ່ເຮົາຄິດວ່າມັນແຊບທີ່ສຸດແລ້ວ ເຮົາຢາກໃຫ້ FC ຫຼືວ່າພີ່ໆທຸກຄົນໄດ້ກິນ ທີ່ວ່າມາຢ້ຽມມາຢາມເຮົາ ຢາກກິນສີມືເຮົານະພີ່ນ້ອງ ກໍຄືຊິມີຍຳຫອຍນາງລົມກັບຍຳຫອຍແຄງເນາະພີ່ນ້ອງ ແລ້ວກໍ ມີກຸ້ງແຊ່ນ້ຳປາດ້ວຍ. ແມ່ນ ເປັນເມນູທີ່ແບບວ່າເຮົາຄິດວ່າມັນແຊບຫັ້ນນະພີ່ນ້ອງ ເຮົາກໍເລີຍຢາກມາເຮັດຂາຍພີ່ນ້ອງເອີຍ. ຄືໜໍ່ໄມ້ກະ ເຮົາກະຊິພາກັນປູກເອົາເອງ ຄືເປັນໜໍ່ໄມ້ແບບກິມຊຸງ ຖ້າເຮົາຫົດນ້ຳນະ ຊິໄດ້ກິນຕະຫຼອດປີເລີຍ. ແມ່ນ. ຢາກບອກວ່າຖ້າເປັນເມນູແກງໜໍ່ໄມ້ນະ ຖ້າເປັນແບບໜໍ່ໄມ້ສົດໆນະ ມັນຊິແຊບ ແລ້ວກໍມັນຊິຫວານ. ມື້ນັ້ນເອື້ອຍໝີ ແມ່ນ ທີ່ນ້ອງໂຕກຽວແກງສູ່ເອື້ອຍໝີໜົງນ້ອຍກິນນະ ເຮົາບໍ່ໄດ້ຖ່າຍຄລິບເນາະ ຫວຍບັກໃຫຍ່ພີ່ນ້ອງ ຫວຍບັກໃຫຍ່ພີ່ນ້ອງ ແຊບແຮງ ສ່ຳອັນໂຖເຂົ້າຈ້າວທີ່ເພິ່ນເຮັດຂາຍຢູ່ໄທນະພີ່ນ້ອງ ເຕັມໂຖນັ້ນເລີຍ ເບິດສາມຄົນ ໃສ່ຈິໂລ່ນຳ ໃສ່ອັນກະປູນຳ ປ້າ ກະປູກະຍາມນີ້ນຳມັນແຊບພີ່ນ້ອງ. ແມ່ນ ເຮົາຢາກເຮັດແກງໜໍ່ໄມ້ໃສ່ກະປູ ແກງໜໍ່ໄມ້ໃສ່ຈິໂລ່ຂາຍພີ່ນ້ອງ. ແມ່ນ ຢາກໃຫ້ ພີ່ນ້ອງໄດ້ກິນສີມືສາວລາວເຊໂນອີ່ຫຼີເນາະ. ແລ້ວກະອີກຢ່າງໜຶ່ງຄືເອື້ອຍໝີເພິ່ນຕົ້ມປາແດກແຊບພີ່ນ້ອງ ຕົ້ມປາຮ້າອະລ່ອຍ ຄືປາຮ້າເອື້ອຍໝີຫັ້ນເນາະ ຕຳກະແຊບ ນີ້ ໃສ່ແກງໜໍ່ໄມ້ ມື້ນັ້ນກະໃສ່ແກງໜໍ່ໄມ້ ກະໃສ່ປາແດກເອື້ອຍໝີ ປາຮ້າເອື້ອຍໝີເຮັດນະແຊບ ພີ່ນ້ອງ. ຄືເຮົາໄດ້ສູດປາຮ້າມາແລ້ວເນາະ ມີສູດປາຮ້າ ເຮົາກະຊິເຮັດປາຮ້າຂາຍນຳເນາະ ແລ້ວກະຊິຂາຍຕຳ ຂາຍຢຳ ຂາຍແກງໜໍ່ໄມ້ ກະຊິໃສ່ປາຮ້າເອື້ອຍໝີ. ສູດກະບໍ່ແມ່ນວ່າສູດມົ້ວຊົ່ວໃດ໋ພີ່ນ້ອງ ສາວໝີໄປຮຽນມາໄດ໋ນຳປາຮ້ານະ ໄປຮຽນເຮັດ. ຄືກຸ້ງເຕັ້ນ ເຮົາກະຊິໃສ່ເອົາໃນໜອງສະເຮົາເລີຍໄດ໋ພີ່ນ້ອງ ແລ້ວກະຊິມາເຮັດກຸ້ງເຕັ້ນຂາຍນະພີ່ນ້ອງ. ກະກຸ້ງເຕັ້ນກະເປັນເມນູທີ່ຫຼາຍໆຄົນມັກກິນພີ່ນ້ອງເອີຍ ເຮົາກະຊິມາເຮັດເນາະ. ຄືລາບກຸ້ງກະໄດ້ເດ້ເອື້ອຍໝີ ຄືກຸ້ງເຕັ້ນນີ້ນະ ເຮົາເອົາມາລາບຕຳມຸນໆນີ້ແຊບເນາະ. ໂຕກຽວເພິ່ນມັກລາບເດ້ ໃສ່ໝາກກອກ ໃສ່ໝາກກອກ ໝາກກອກເຮົາກະມີ ໝາກກອກທຳມະຊາດ ມີຕົ້ນໝາກກອກອີກ ເຮົາກະຊິເອົາມາຟິດໄວ້ເປັນໜ່ວຍເລີຍນະພີ່ນ້ອງ ເອົາມາຟິດໄວ້ເພື່ອເຮັດອາຫານໃຫ້ພີ່ນ້ອງກິນ ຄືຕຳໝາກຫຸ່ງໃສ່ໝາກກອກນີ້ກະແຊບພີ່ນ້ອງ. ເຮົາຢາກໃຫ້ພີ່ນ້ອງໄດ້ລອງກິນເນາະ ຕຳໝາກຫຸ່ງ ປີ້ງປານິນ ພີ່ນ້ອງເອີຍ ປີ້ງປານິນທາປາແດກ ຫຼືວ່າປີ້ງປານິນທຳມະດາ ທາປາແດກ ໃສ່ໝາກເຜັດເດ້ ເຂົາເຈົ້າເຮັດນະ. ແມ່ນ ແລະ ພີ່ນ້ອງວ່າແນວໃດ ພີ່ນ້ອງກະລອງຄອມເມັນມາເບິ່ງເນາະພີ່ນ້ອງ ພໍຊິເປັນໄປໄດ້ຢູ່ບໍ່? ຄືມີຫຼາຍທ່ານທີ່ເພິ່ນຢາກມາຫາເຮົາ ເຮົາກະບໍ່ສະດວກສະບາຍເນາະພີ່ນ້ອງ. ຄືຖ້າເຮົາເຮັດເປັນຮ້ານອາຫານນະ ມາຫາເຮົາກະສະບາຍເດ້ ເພາະວ່າເພິ່ນຈະບໍ່ຫຍຸ້ງກ່ຽວນຳລູກຄ້າຂອງເຮົາເລີຍ ເພາະວ່າເຮົານະເສຍພາສີລຽບຮ້ອຍແລ້ວໃນການເຮັດຮ້ານອາຫານນະ. ແລ້ວແບບໃຜຊິມາແວະມາວຽນອີ່ຫຍັງກະໄດ້ພີ່ນ້ອງ ແຕ່ວ່າຮ້ານນະກະຊິປິດບໍ່ເດິກເນາະ. ກະສ່ວນຫຼາຍຈະເນັ້ນເປັນຫົວແລງ ປິດປະມານ 4 ທຸ່ມ 10 ໂມງກາງຄືນເນາະພີ່ນ້ອງ. ກະຊິປະມານນີ້ ສ່ວນເຮົາວ່າຊິເຮັດກະຊິເປັນແບບໄຟເປັນສາຍນະ ໄຟເປັນລູກ ເປັນໜ່ວຍ ເປັນໜ່ວຍ ເປັນລູກນະພີ່ນ້ອງ ໃຫ້ໄຟມັນສະຫວ່າງ ແລ້ວກະຊິມີໂຊນທີ່ວ່າມຸງຫຼັງຄາ ແລ້ວກະໃສ່ໂຕະຈັກສອງຊຸດ ເພາະວ່າເຮົາຕ້ອງເຜື່ອໜ້າຝົນນຳ. ແມ່ນ ກະຄືແບບ ມີຫຍັງອີກເມນູໜຶ່ງ ນັ້ນກະຄືເມນູໝູຈຸ່ມກັບປາຈຸ່ມເນາະພີ່ນ້ອງ. ແມ່ນແລ້ວ ກະຄື ຢາກຊິເວົ້າສູ່ພີ່ນ້ອງຟັງ ໝູຈຸ່ມ ສາວໝີກະມີນ້ຳຈິ້ມທີ່ສາວໝີເຮັດເອງກະເປັນລະໄດ໋ພີ່ນ້ອງ ນ້ຳຈິ້ມອັນໝູກະທະລາວນະ. ແມ່ນ ທີ່ເຮົາໃສ່ຕັບ ໃສ່ຕັບ ໃສ່ຖົ່ວ ໃສ່ຫຍັງລະເຮົາບົດນະ ແຊບພີ່ນ້ອງ. ແມ່ນ ກະຄືມັນຊິເຂົ້າອັນແບບຊ່ວງລະດູໜາວເນາະ ຫຼືວ່າຍາມຮ້ອນກະກິນໄດ້ຄືກັນພີ່ນ້ອງ ແບບກິນຕອນຍາມແລງໆຫັ້ນນະ. ເຮົາກະຊິເຮັດອີກໂຊນໜຶ່ງກະຄືບໍ່ໄດ້ມຸງເດີໝີ ເຮັດເປັນແບບດື່ມດ່ຳບັນຍາກາດເລີຍ ແລ້ວກະວ່າຊິເຮັດສວນຜັກນຳ ເປັນຜັກອໍແກນິກ ເພື່ອເອົາມາໃສ່ຢຳ ເພື່ອເອົາມາແບບປະກອບອາຫານຂອງເຮົານະພີ່ນ້ອງ ເປັນຜັກອໍແກນິກຫັ້ນນະ ເຮົາຢາກປູກເອງແບບນີ້ຫັ້ນນະໝີ. ແລ້ວກະຊິມີຊື້ແດ່ ໂຕໃດທີ່ເຮົາແບບປູກບໍ່ທັນຫັ້ນນະ ຄືຜັກແພວກັບໂຫລະພານີ້ປູກງ່າຍເດີໝີ ເຮົາກະຊິປູກເປັນຜັກອໍແກນິກແບບນີ້ຫັ້ນນະ. ແລ້ວກະເຄື່ອງດື່ມເປັນນ້ຳນີ້ກະນ້ອງໂຕກຽວກະເຄີຍໄປຮຽນເຮັດມາແລ້ວ. ແມ່ນ ເປັນແບບຊາຂຽວ ຊາໄທ ໄດ້ຄວາມຮູ້ຢູ່ເນາະ ເຮັດອັນນີ້ເນາະ. ແມ່ນ. ສາວໝີກະຢາກໄດ້ອັນນັ້ນພີ່ນ້ອງ ຖັງອັນແຊ່ອາຫານນະ ທີ່ເຮົາເປີດຂຶ້ນ ຖັງເປັນຝານະ. ເຮົາຕ້ອງໄດ້ຊື້ໄດ໋ ເປັນຕູ້ແຊ່. ເຮົາຕ້ອງຊື້ຕູ້ແຊ່ໂຕນັ້ນມາ ແລ້ວເຮົາກະຊິຫາວັດຖຸດິບ ຄືຍາມນີ້ຫາເປັນຍາມຫຍັງເນາະ ເຮົາກະຊິຫາມາແພັກໆໆໆ ແລ້ວກະເອົາລົງຖັງໄວ້ ເພື່ອໄດ້ມີຂາຍຕະຫຼອດ. ເພາະວ່າເຮົານີ້ຫາເຄີຍມີປະສົບການໄປເຮັດງານຢູ່ຮ້ານອາຫານເນາະພີ່ນ້ອງ. ສາວໝີກັບນ້ອງໂຕກຽວນີ້ເຄີຍຢູ່ຮ້ານອາຫານດຽວກັນເທື່ອໜຶ່ງເນາະ ຮ້ານໜຶ່ງເນາະ. ແມ່ນ ເຮົາກະມີປະສົບການເນາະໝີ ຄືເພິ່ນໄປຊື້ໝູມາເນາະ ສະພຸດ ອຸ້ຍ ມີເມນູໜຶ່ງອີກ. ອັນຫຍັງອີກ? ເມນູໝູມະນາວ ພີ່ນ້ອງ ຢາກໃຫ້ກິນ ຄືຕອນນັ້ນນ້ອງໂຕກຽວນະເຮັດໃຫ້ບ່າວອ້າຍກັບອ້າຍຊຽງອ້າຍອອງກິນເນາະ ເພິ່ນວ່າແຊບ ແຊບເອີຍໝີ ຄືເປັນເມນູກັບແກ້ມກະໄດ້ເລີຍ ອັນນີ້ເປັນເມນູແບບກິນຫຼິ້ນຫັ້ນນະ ແຊບໆ ແລ້ວກະເອົາແຕງກວາໃສ່ນ້ຳແຂງ ເອົາມາກິນກັບໝູໝາກນາວ ແຊບເດ້ພີ່ນ້ອງ. ໝູນີ້ກະເຮົາຊິໝັກສູດພິເສດໃຫ້ມັນນຸ້ມ ເວລາເຮົາລວກສະດຸ້ງຂຶ້ນມາ ມັນນຸ້ມແຊບ ຄືເປັນເມນູທີ່ຂາຍດີຢູ່ໄທເດ້. ກຸ້ງແຊ່ເດີພີ່ນ້ອງ ກຸ້ງແຊ່ນ້ຳປາ ແລ້ວກະ ຢຳຫອຍແຄງ ຢຳຫອຍ ຢຳໄຂ່ຢ້ຽວມ້າ. ໂອ້ ຢຳໄຂ່ຢ້ຽວມ້າ. ເພາະວ່າສາວໝີມີຮ້ານທີ່ອັນສາວໝີເຄີຍຊື້ປະຈຳ ໄຂ່ຢ້ຽວມ້າມັນຊິແຊບ ມັນຊິມັນ ມັນຊິບໍ່ຂິວນະພີ່ນ້ອງ. ມີແລ້ວຮ້ານປະຈຳເນາະ ເອົາມາເຮັດຂາຍ. ມັນເປັນຄວາມຝັນຂອງເຮົາພີ່ນ້ອງເອີຍ ສາວໝີກະຝັນ ກະເລີຍນີ້ແຫຼະ ເຮັດຫ້ອງນ້ຳໄວ້ຢູ່ເນາະ ກະເພື່ອວ່າອະນາຄົດກະຢາກເຮັດເປັນຮ້ານອາຫານແບບນີ້ແຫຼະພີ່ນ້ອງ ພໍໄດ້. ແມ່ນ. ຄືເຮົານະເປັນຄົນມັກກິນ ແລ້ວກະມັກເຮັດແດ່ພີ່ນ້ອງ ກະເລີຍແບບຢາກເຮັດເນາະ. ຄືກະມາປຶກສາ FC ເບິ່ງຫັ້ນນະ ມີຢູ່ບໍ່ຄົນທີ່ຢາກມາກິນສີມືຂອງສາວລາວເຊໂນເນາະພີ່ນ້ອງ ເປັນພວກແບບກັບເຂົ້າກັບນ້ຳເນາະ ເຮົາກະຊິ ຖ້າວ່າ FC ເພິ່ນແບບວ່າເຫັນດີນຳຫຼາຍເນາະພີ່ນ້ອງ ເຮົາກະຊິພາກັນ ຫາທຶນ ເຮັດສະຖານທີ່ ແລ້ວກະຫາທຶນ ເກັບທຶນ ຄ່ອຍໆເກັບໄປເນາະ. ກໍຍັງບໍ່ໄດ້ເຮັດຕອນນີ້ເນາະພີ່ນ້ອງ ເຮົາກໍຊິເກັບທຶນກ່ອນ ແລ້ວກໍປຶກສາ FC ໄວ້ກ່ອນ ເພາະວ່າອັນຂັ້ນຕອນແລກເຮົາຄືຕ້ອງໄດ້ຖົມທີ່ດິນເນາະ ພີ່ນ້ອງ ມາເບິ່ງ ຖົມທີ່ດິນ ແລ້ວກໍຄືທໍ່ນີ້ເຮົາກໍຕ້ອງໄດ້ໃສ່ອີກເດ້ ທໍ່ຢູ່ອັນທາງເຂົ້ານະພີ່ນ້ອງນະ ເຮັດທາງເຂົ້າເພີ່ມເນາະ ທາງເຂົ້ານະ ຕ້ອງໄດ້ໃສ່ທໍ່ອີກ ແລ້ວກໍເອົາດິນໃສ່ອີກ ແລ້ວກໍໝ່ອງຈອດລົດນະ ທາງໜ້າມັນກໍກວ້າງຢູ່ເນາະ ແຕ່ວ່າທຳອິດກໍວ່າຊິຖົມ ແຕ່ວ່າຢ້ານງົບເຮົາຍັງບໍ່ຫຼາຍເນາະ ເຮົາກໍເລີຍວ່າຊິຖົມທາງໃນນີ້ກ່ອນ ພີ່ນ້ອງ ແລ້ວກໍເຮັດມຸງຂຶ້ນມາ ແລ້ວກໍເຮັດຄົວ ຄົວແບບ ກໍຊິເປັນຄົວທີ່ງົບແບບປະຢັດນະພີ່ນ້ອງ ຄົວແບບເປັນຄົວເປີດໂລ່ງຫັ້ນນະ ແລ້ວກໍຊິເອົາອັນຜ້າກັນສາດໃສ່ເອົາ ພີ່ນ້ອງເອີຍ. ກະສະຖານທີ່ກໍໝ່ອງນີ້ເລີຍ ຫວ່າງຕົ້ນໝາກມ່ວງນີ້ແຫຼະພີ່ນ້ອງ ຫວ່າງນີ້ເລີຍ. ພໍຊິເປັນໄປໄດ້ຢູ່ບໍ່ ຄວາມຝັນນ້ອຍໆຂອງເຮົາພີ່ນ້ອງເອີຍ ພໍແບບເຮົາກະ ຖ້າວ່າເຮົາເຮັດຂາຍອາຫານແບບນີ້ຫັ້ນນະພີ່ນ້ອງ ເຮົາກໍມີຄວາມສຸກໄດ໋ ເພາະວ່າເປັນສິ່ງທີ່ເຮົາມັກ ແລ້ວກະມີປະສົບການມາແຕ່ຢູ່ໄທເນາະ ປະສົບການຮ້ານອາຫານ ຄືແບບວ່າ ເພິ່ນກະຊິຊື້ມາຕຸນໄວ້ຫັ້ນນະພີ່ນ້ອງ ເຮົານະ ເວລາທີ່ເຈົ້າຂອງຮ້ານເພິ່ນຊື້ອາຫານມາ ເຮົາກະຊິເອົາມາແພັກ ຄືເຮົາກັບເອື້ອຍໝີນີ້ ພາກັນມາແພັກອາຫານ ເພິ່ນຊິຊື້ ກຸ້ງມາ ຊື້ຫອຍມາ ຊື້ໝູມາ ແລ້ວເພິ່ນກະຊິມາໃຫ້ເຮົາແກະ ເຮົາລ້າງ ເຮົາຫຍັງ ເຮົາກໍແພັກ ແພັກ ເຮົາກໍຊິຊັ່ງນ້ຳໜັກ ເພິ່ນບອກວ່າຈັກຂີດ ຈັກຂີດ ພີ່ນ້ອງ ຖ້າຊັ່ງນ້ຳໜັກແລ້ວກະເກັບໃສ່ຕູ້ ເຮັດນຳກັນ ພີ່ນ້ອງ ເຄີຍເຮັດຮ້ານອາຫານນຳກັນເທື່ອໜຶ່ງ ແລ້ວເພິ່ນກໍຊິມີຕູ້ແຊ່ໃຫຍ່ອັນໜຶ່ງ ຕູ້ແຊ່ແບບແນວນອນນະພີ່ນ້ອງ ຕູ້ແຊ່ໃຫຍ່ ແຊ່ໄດ້ຫຼາຍແຮງ ແມ່ນ ແລ້ວກະເວລາທີ່ເຮົາຊິຂາຍເນາະ ເຮົາກະເອົາອອກມາໄວ້ວັນຕໍ່ວັນ ຫຼືວ່າເອົາອອກມາບໍ່ທັນກະເອົາມາເວບ ຫຼືວ່າເອົາມາແຊ່ນ້ຳເອົາກໍໄດ້ ພີ່ນ້ອງ ເວລາທີ່ເຮົາຊິຂາຍຫັ້ນນະ. ຖ້າເປັນເມນູປານະ ເຮົາຈະໄປຮັບປາຢູ່ສະຫວັນນະເຂດ ແມ່ນ ປາຫຼາຍ ສະຫວັນນະເຂດນະ ສະຫວັນນະເຂດປາຫຼາຍພີ່ນ້ອງ ເຮົາຊິໄປຮັບປາເພາະມາໄວ້ເຮັດຈຸ່ມ ຈິ້ມຈຸ່ມ ຫຼືວ່າພີ່ນ້ອງຢາກໃຫ້ເຮັດເມນູອາຫານໄທນຳບໍ່ເນາະ ພີ່ນ້ອງລອງຄອມເມັນມາເບິ່ງເນາະ ອາຫານໄທກໍເຮັດໄດ້ຄືກັນພີ່ນ້ອງ ອາຫານໄທກໍເປັນຜັດກະເພົາ ຜັດເຜັດ ແລ້ວກໍຜັດຊາ ແມ່ນ ລາບປາ ຕົ້ມຍຳ ຕົ້ມຍຳປານ້ຳໂຂງເນາະ ປານ້ຳໂຂງກໍເປັນລະດູ ພີ່ນ້ອງ ຖ້າເປັນລະດູປາກໍຊິມີປາເຄິງ ປາແຂ້ ປາເພາະ ຄືນ້ອງໂຕກຽວອາຫານໄທນະ ກໍມັກອີກເມນູໜຶ່ງເດີພີ່ນ້ອງ ກໍຄືເມນູຜັດຊາປານ້ຳໂຂງ ຜັດຊາປາເຄິງນະພີ່ນ້ອງ ຜັດຊາປາຄັງ ຜັດຊາປາຊັງ ຜັດຊາປາເຄິງ ຜັດຊາປາຄັງເນາະພີ່ນ້ອງ ແລ້ວ ກໍປາແຂ້ ປາແຂ້ ປາສີສົ້ມນະ ຄືຜັດຊານະ ເພິ່ນຊິເປັນຜັດຊາທີ່ມັນມີນ້ຳ ແລ້ວກໍໃສ່ນົມຈືດລົງໄປນະພີ່ນ້ອງ ແຊບໆ ນ້ອງໂຕກຽວມັກກິນກັບເຂົ້າສວຍ ໃສ່ຫຍັງ ກະຊາຍ ກະຊາຍ ໃສ່ ນ້ອງໂຕກຽວມັກກິນກະຊາຍກັບພິກໄທ ພິກໄທອ່ອນ ແຊບພີ່ນ້ອງ ມັກເມນູອາຫານໄທເມນູນີ້ ໄດ໋ ເຮົາເວົ້າມານີ້ອາດຊິຫຼາຍເມນູ ແຕ່ວ່າເຮົາກໍເຮັດຕາມກຳລັງກ່ອນ ທຳອິດເນາະ ຖ້າເຮົາໄດ້ເຮັດ ແມ່ນ ເຮົາກໍຍັງບໍ່ກ້າລົງທຶນຫຼາຍເນາະພີ່ນ້ອງ ເພາະວ່າ ຄິດມາຍັງມີຄວາມສຸກເລີຍພີ່ນ້ອງເອີຍ ແມ່ນ ແບບວ່າມັນ ຄືຖ້າເຮົາມັກເຮົາກໍມີຄວາມສຸກເນາະ ຖ້າເຮົາໄດ້ເຮັດ ເພາະວ່າພື້ນທີ່ບ່ອນນີ້ນະ ເປັນພື້ນທີ່ທີ່ມັນຕິດຖະໜົນ ມັນກໍເລີຍເຮັດໃຫ້ເຂົ້າງ່າຍນະພີ່ນ້ອງ ຕິດຖະໜົນ ທຳອິດກະ ຫາງ່າຍ ແມ່ນ ເຮົາເຄີຍເວົ້າໄດ້ວ່າ ເຮົານະຢາກແບບເຮັດຢູ່ບ້ານທີ່ວ່າເຮົາຢູ່ນະພີ່ນ້ອງ ມັນເຮັດບໍ່ໄດ້ ເພາະວ່າມັນເຂົ້າໄປມັນຍາກ ຄືໜ້າຝົນນະຈະເຂົ້າໄປບໍ່ໄດ້ເລີຍ ເພາະວ່າມັນຈະຕິດລົມ ຕິດຕົມຫັ້ນນະພີ່ນ້ອງ ມັນຍາກເນາະ ແຕ່ຖ້າໝ່ອງນີ້ຫາໜ້າແລ້ງໜ້າຝົນກໍເຂົ້າມາກິນໄດ້ເລີຍນະພີ່ນ້ອງ ທຳອິດເລີຍນະ ສາວໝີນະ ຄວາມຝັນກໍຄື ເພາະວ່າສາວໝີມີໜອງສະຢູ່ທາງຫຼັງພີ່ນ້ອງ ແລະຄິດວ່າຢາກເຮັດເປັນຊຸມອ້ອມສະເລີຍ ເປັນຊຸມໄມ້ ຊຸມໄມ້ ຊຸມໄມ້ ຊຸມໄມ້ຫັ້ນນະ ເຮັດໃຫ້ລູກຄ້າເພິ່ນມາແບບວ່ານັ່ງນອນ ມາຫຼິ້ນມາກິນແບບຄອບຄົວຫັ້ນນະ ແລະຊິເຮັດຄົວໃສ່ແຖວໆນີ້ແຫຼະ ເຮັດໂຮງຄົວ ຄວາມຝັນທຳອິດແບບນີ້ ແຕ່ວ່າກໍຊິເລີ່ມຕົ້ນຈາກເລັກໆນ້ອຍໆໄປກ່ອນເນາະ ຖ້າມັນມີທຶນມີຫຍັງແລ້ວກໍຄ່ອຍໆ ພັດທະນາໄປ ພັດທະນາໄປເນາະ ສາວໝີເຮັດຊຸມໄມ້ ນອນຫຼິ້ນນອນເຢັນ ແບບວ່າຄອບຄົວວັນເສົາວັນອາທິດກໍນອນຫຼິ້ນແບບໜອງສະ ມັນຊິເປັນບັນຍາກາດທຳມະຊາດ ແລ້ວກໍມີຕົ້ນໄມ້ນະພີ່ນ້ອງ ຢາກປູກຕົ້ນໄມ້ໃສ່ອີກເນາະ ອັນນັ້ນມັນຕ້ອງໄດ້ລົງທຶນຫຼາຍເນາະ ເຮົາເອົາແບບ ແມ່ນ ເລີ່ມຕົ້ນກ່ອນພີ່ນ້ອງ ເຮັດຢູ່ນີ້ກ່ອນ ເອົາເລີ່ມຕົ້ນເລັກໆກ່ອນ ອັນນີ້ກໍເປັນຄວາມຝັນນ້ອຍໆຂອງຄອບຄົວສາວລາວເຊໂນເນາະພີ່ນ້ອງ ແມ່ນ ເຮົາກະຢາກໃຫ້ພີ່ນ້ອງ FC ຄອມເມັນມາເບິ່ງວ່າເຫັນດີນຳບໍ່ ເປັນແນວໃດພີ່ນ້ອງ ເຮົາກະຊິຄ່ອຍເກັບທຶນໄປເນາະ ເກັບທຶນມາເຮັດຮ້ານອາຫານສາວລາວເຊໂນ ພີ່ນ້ອງລອງຄອມເມັນມາໃຫ້ນ້ອງໂຕກຽວແດ່ເດີ ດຽວຊິເຂົ້າໄປອ່ານທຸກຄອມເມັນເລີຍພີ່ນ້ອງ ແມ່ນ ອີກຢ່າງໜຶ່ງກະແບບຄົນໃນຄອບຄົວເຮົານະ ບໍ່ຄ່ອຍໄດ້ຢູ່ນຳກັນ ຫ່າງກັນໄປເຮັດງານພີ່ນ້ອງເອີຍເນາະ ໄປເຮັດວຽກເຮັດງານທາງໃຜທາງມັນ. ບັດນີ້ລະຖ້າເຮົາໄດ້ເຮັດອັນນີ້ຮ່ວມກັນ ເຮົາກະຊິໄດ້ຢູ່ນຳກັນ ແລ້ວກະຊ່ອຍກັນເບິ່ງດູແລຄົນໃນຄອບຄົວເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງ ສະບາຍດີ ບາຍບາຍ.